ສະບາຍດີທຸກຄົນເນາະ, ສຳລັບຮອບນີ້ຈະມາແຈກສຳລັບຈຸດເຂົ້າອໍເດີເນາະ ຕາມເມັດສີເນາະ. ທຸກຄົນສັງເກດແຖວທີສາມເລີຍເນາະ, ກຳລັງເປັນສະຫຼັບງາມໆເລີຍ. ສຳລັບແຖວໜຶ່ງໄປບໍ່ໄດ້ເນາະ, ໄມ້ນີ້ ທາງນີ້ຈະຕາມອໍເດີຊື້ຂຶ້ນໄປ ເປັນໄມ້ຄູນເງິນເດີທຸກຄົນເດີ ເພາະວ່າທາງນີ້ເທຣດຕິດລົບເລັກນ້ອຍ ຕິດລົບເລັກນ້ອຍ ຫົກອໍເດີເນາະ. ມາ ຖ້າວິນໄມ້ນີ້ ເຮົາກະຊິໄດ້ທັງກຳໄລແລ້ວກະທຶນເນາະ. ເບິ່ງນຳກັນ. ສຳລັບງົບຫຼາຍມັນດີບໍ່ເນາະ? ມັນກະດີເດ້ ຖ້າເຮົາບໍລິຫານເປັນອີກກະເພີເຟັກເລີຍເນາະ. ແຕ່ຖ້າຫາກວ່າເຮົາມີທຶນຫຼາຍແລ້ວບໍລິຫານບໍ່ເປັນເນາະ ມັນກະຄືງົບ 10 ງົບ 20 ນີ້ແຫຼະເນາະ. ໂອເຄ ກໍຖືວ່າມີກຳໄລມາແລ້ວ 2 ຫຼຽນເນາະ. ເຮົາຈະເກັບຈັກ 4 ຫາ 5 ຫຼຽນເນາະ. ມາເບິ່ງນຳກັນວ່າເຮົາຊິເຮັດໄດ້ບໍ່ສຳລັບຮອບນີ້. ອໍເດີຕໍ່ໄປເນາະ ໄປ 1 ຫຼຽນເນາະ. ອັນນີ້ເປັນຫຍັງຄືບໍ່ໄປຫຼາຍແດ່? ອາດຈະສົງໄສເນາະ ກໍຄືງົບຫຼາຍເນາະ. ເຮົາກໍເກັບກຳໄລນ້ອຍໆເອົາເນາະ ເດີນເງິນໃຫ້ມັນນ້ອຍ ໃຫ້ມັນເປັນລະບຽບຫັ້ນແຫຼະເນາະ. ສົມມຸດເຮົາມີງົບ 200 ນີ້ເນາະ ເດີນໄມ້ 10 ໄມ້ 20 ໂອ້ ແຕກໄວເດ້ເນາະ. ເຈັບມາຫຼາຍເທື່ອແລ້ວ ຕໍ່ໄປຊິເດີນນ້ອຍເອົາ. ເບິ່ງນຳກັນ. ອໍເດີນີ້ ທາງນີ້ຈະຕາມອໍເດີຊື້ຂຶ້ນໄປ. ປິດບໍ່ໄດ້ ປິດບໍ່ໄດ້ກະບໍ່ເປັນຫຍັງເນາະ. ຢ່າງໜ້ອຍເຮົາກໍໄດ້ຈຸດເຂົ້າອໍເດີອີກຈຸດໜຶ່ງເນາະ. ສັງເກດເລີຍ ເມັດສີເນາະ ສະຫຼັບ. ຖ້າເທຣດຕາມເມັດສີນີ້ມັນບອກໃຫ້ຂາຍເດ້ເນາະ, ແຕ່ວ່າຖ້າຫາກວ່າເທຣດໃນຮູບແບບສະຫຼັບເນາະ ມັນກໍຈະບອກໃຫ້ຕາມຊື້. ໂອເຄ ທາງນີ້ຈະຕາມອໍເດີຂາຍເດ້ ບວກກັບເທຣນອີກກະຊິມີໂອກາດເນາະ. ມາເບິ່ງນຳກັນ 2 ຫຼຽນ ຕາມອໍເດີຂາຍ. ຖ້າຫາກວ່າບໍ່ວິນເນາະ ເຮົາກໍຄູນເງິນໄປເລີຍ ຈາກ 1 ຫຼຽນບໍ່ວິນ 2 ຫຼຽນບໍ່ວິນ ກະຊິໄປສີ່ເນາະ ແລ້ວກະຊິໄປແປດ. ບໍ່ວ່າແລ້ວ ເຮົາຈະພອດແຕກ ບໍ່ໄດ້ ບໍ່ໄດ້ ຫາກະເຕີມເຂົ້າມາ. ກໍຖືວ່າປິດບໍ່ໄດ້ເນາະ ປິດບໍ່ໄດ້ ແຕ່ວ່າບໍ່ເປັນຫຍັງເນາະ. ເດ ເຮົາຄູນເງິນນະ ໜຶ່ງ ສອງ ຕໍ່ໄປກະສີ່ເນາະ. ໂອເຄ ຂາຍຕໍ່ໄມ້ນີ້. ກັບມານີ້ເລີຍ ສຳລັບເທຣດມື້ນີ້ ເດີນນ້ອຍໆເອົາເນາະ. ດຽວມາເບິ່ງອໍເດີນີ້ວ່າຊິປິດໃຫ້ໄດ້ບໍ່. ຖ້າປິດບໍ່ໄດ້ນີ້ ຊິໄປ 8 ຫຼຽນໄດ້ເນາະ, ຄູນໄປເລື້ອຍໆ ຈົນພໍແຕກ. ຕອນນີ້ກໍລົງມາແລ້ວ. ໂອເຄ ໄປຈັບໄປ. ນີ້ກໍຖືວ່າໄດ້ກຳໄລຄືນເນາະ, ທັງທຶນທັງກຳໄລ. ໂອເຄ ເຮົາກະວິນແລ້ວແມ່ນບໍ່? ເຮົາກະກັບມາເດີນໜຶ່ງຄືເກົ່າເນາະ. ໂອເຄ ອໍເດີນີ້ທາງນີ້ຈະຕາມອໍເດີຊື້ຂຶ້ນໄປເນາະ. ດີ ໄດ້ 3 ຫຼຽນແລ້ວ. ມາ ອໍເດີຕໍ່ໄປ ຕາມຊື້ໄປແລ້ວຕອນນີ້. ແຕ່ເວລາເຮົາເຂົ້າຕະຫຼາດເນາະ ຖືກຕະຫຼາດມັນແບບກວນເນາະ ຫຼືວ່າເຂົ້າຕະຫຼາດບໍ່ໄດ້ ຄູນເງິນໄປ ບໍ່ວິນຈັກໄມ້ນີ້ກະອາລົມຂຶ້ນແລ້ວເນາະ. ຈັ່ງໄດ້ອໍເດີນີ້. ພໍປິດບໍ່ໄດ້ເນາະ ປິດບໍ່ໄດ້. ດຽວຊິລອງປ່ຽນກຣາຟເບິ່ງເນາະ ປ່ຽນກຣາຟເບິ່ງ. ບໍ່ວິນແມ່ນບໍ່? ໄປ 2 ຫຼຽນ. ອີເທີຣຽມກັບ BTC ນີ້ຢາກຄ້າຍໆຄືກັນເນາະ. ດຽວຊິຕາມຊື້ອີເທີຣຽມເນາະ. ຕາມຊື້ໄປແລ້ວອີເທີຣຽມ. ຂຶ້ນໄປ ຂຶ້ນໄປ ຈະຮອດ 300 ບໍ່ເນາະ ແນວນີ້. ຕອນນີ້ຂຶ້ນໄປແລ້ວ. ໂອເຄ ປິດຈອບໄປ. ຖ້າຫາກວິນເນາະ ກະເດີນສະເໝີຄືເກົ່າເນາະ ເດີນໜຶ່ງ. ຕອນນີ້ກະໂອເຄ ອີກໄມ້ດຽວເນາະ ອີກອໍເດີໜຶ່ງ ອີກອໍເດີໜຶ່ງ. ມາ ອີເທີຣຽມເລີຍ. ສຳລັບອໍເດີນີ້ ທາງນີ້ຈະຕາມອໍເດີຂາຍເດີ. ສຳລັບຄລິບນີ້ກະຄືເກົ່າເນາະທຸກຄົນເນາະ ມາແລກປ່ຽນຄວາມຮູ້ນຳກັນ. ທຸກຄົນສາມາດເບິ່ງເປັນແນວທາງໄດ້ ແລະ ເອົາໄປປະຕິບັດໄດ້ເດີ. ຈັ່ງໃດ ລົງໄດ້ບໍ່ອໍເດີນີ້ 1 ຫຼຽນ? ໜຶ່ງ ປິດຈອບໄປ. ກໍຖືວ່າຕາມເປົ້າຂອງມື້ນີ້ ສຳລັບໄມ້ຄູນເງິນເນາະ 5 ຫຼຽນ. ຖ້າເດີນສະເໝີແບບນີ້ເນາະ ຫຼືວ່າເດີນຄູນເງິນແບບນີ້ ກໍຖືວ່າມີໂອກາດໄດ້ເນາະ. ສຳລັບຄລິບນີ້ກະເປັນແນວທາງທຸກຄົນເດີ ບໍ່ໄດ້ມີເຈດຕະນາມາຊັກຊວນຜູ້ໃດມາລົງທຶນນຳເນາະ ເພາະວ່າການລົງທຶນເນາະ ມັນຍ່ອມມີຄວາມສ່ຽງຢູ່ແລ້ວ ບໍ່ວ່າເຮົາຈະລົງທຶນໂຕໃດເນາະ ໂດຍແພລດຟອມໂຕໃດ ມັນກະມີຄວາມສ່ຽງເນາະ. ສຳລັບຄລິບນີ້ກໍບາຍບາຍ.